ຄົນລະສົ້ນນີ້ ງ່າຍຢູ່ເນາະ. ແບບວ່າທົດສອບເບິ່ງວ່າ ເວລາເຮົາເຮັດງານກໍ່ສ້າງຊິຜ່ານບໍ່? ສົມມຸດວ່າເຈົ້າໄປເຮັດ ເຈົ້າຊິໄຫວບໍ່? ງານກໍ່ສ້າງໃດ ມັນບໍ່ຄືເຮັດເຮືອນເຈົ້າຂອງໃດ ເຂົາເຈົ້າຊິໃຫ້ເຮັດເປັນໂມງເປັນຍາມເດ້ເນາະ. ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ເປີດພາບມາຢູ່ພີ້ໄດ້ບາດນີ້ ປ່ຽນສະຖານທີ່ໄດ້ເດ້ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍ ຢູ່ມື້ນີ້ນ້ອງບຸນທະວີເນາະ ສະບາຍດີເດີນ້ອງເດີເນາະ. ເດ້ ສາຍຟ້າກໍໄດ້ເນາະ. ເປັນໃດບັກລະເນາະ? ເອົາ ກາບສະບາຍດີເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ. ເປັນຈັ່ງໃດ? ຮະ? ບໍ່ໄດ້ ໂອ້ ມື້ນີ້ຮ້ອນເນາະ ມື້ນີ້ຮ້ອນພີ່ນ້ອງເອີຍເນາະ. ສາຍຟ້າລົດເຫື່ອອອກເລີຍມື້ນີ້. ເປັນຈັ່ງໃດໜ້າຄືເສົ້າໆແທ້? ຮະ? ຮ້ອນ ຮ້ອນເນາະ ຮ້ອນຄັກຮ້ອນແນ່. ຈັ່ງໃດເຈົ້າຂີ່ລົດຖີບຫຼາຍບໍ່ຈັກ? ລາວຄືຮູ້ສາຍຟ້າ ລາວຄືຮູ້ເຈົ້າຂີ່ລົດຖີບຫຼາຍ. ແມ່ນບໍ່? ເຈົ້າຂີ່ລົດຖີບຫຼາຍບໍ່? ຫ່ານ ຂີ່ຫຼາຍຢູ່ ວ່າແລ້ວ ຈັ່ງພໍຈັ່ງຮ້ອນເນາະ. ໃຫ້ນ້ອງນິວເປັນມືກ້ອງໃຫ້ພີ່ນ້ອງເອີຍເນາະ. ຖ້າກໍລົງມາຮອດເມື່ອກີ້ນີ້ໂລດພີ່ນ້ອງ ໃຄແນ່ແຕ່ແບບມັນບໍ່ລົມປານໃດ ຢາກງ່າຍແດ່ພີ່ນ້ອງ ຂັບລົດກໍໄດ້ເນາະ. ຄັນວ່າລົມແຮງ ໂອ້ຍ ມັນພັດມັນຫຍັງພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ຖືວ່າໂຊກດີທີ່ສຸດ. ໂອ້ຍ ຄົນກຸບບາດນີ້ເນາະ. ໂຕມັນຍັງບໍ່ແຫ້ງເນາະ. ທີນີ້ມັນແຫ້ງ ມັນກໍຊິເຄິງງ່າຍຢູ່ພີ່ນ້ອງເອີຍ. ຕະກີ້ຂ້ອຍກໍເຄິງແບບນີ້ແຫຼະ ໄປໂບກໄປສາບເຮືອນເຂົາເຈົ້າ. ແຕ່ລອງເບິ່ງດູ ນີ້ຄົນລະສົ້ນນີ້ ງ່າຍຢູ່ເນາະ. ແບບວ່າທົດສອບເບິ່ງວ່າ ເວລາເຮົາເຮັດງານກໍ່ສ້າງຊິຜ່ານບໍ່? ສົມມຸດວ່າເຈົ້າໄປເຮັດ ເຈົ້າຊິໄຫວບໍ່? ງານກໍ່ສ້າງໃດ ມັນບໍ່ຄືເຮັດເຮືອນເຈົ້າຂອງໃດ ເຂົາເຈົ້າຊິໃຫ້ເຮັດເປັນໂມງເປັນຍາມເດ້ເນາະ. ພີ່ນ້ອງເອີຍເນາະ. ບໍ່ວ່າມັນ ມິດມັນກໍໃຫຍ່ຢູ່ເນາະ ມັນອອກແບບອັນນັ້ນ ເວລາສາບເວລາຫຍັງຫັ້ນນະ ມັນ ຄະແນນມັນບໍ່ລະອຽດປານໃດ ມັນກະບໍ່ຢາກງາມເຮີດ. ເບິ່ງ ອັນນີ້ມັນປຽກ ມີຫີນເນາະ ຫີນມັນຢູ່ພື້ນ ຫີນມັນຢູ່ພື້ນເດ້ ແບບມັນເປັນຫີນໜ່ວຍນ້ອຍໆຫັ້ນເດ້. ບາດເຮົາຮ່ອນອອກມາຄືວ່າມີຫຼາຍແທ້ເນາະ. ມີຫຼາຍ ມີຫຼາຍ ຄືໄປເຮົາແບບນີ້ແຫຼະນີ້ ມັນປຽກ ບາດນີ້ມັນກໍບໍ່ຢາກອອກປານໃດ. ເອົາໄອ້ບີມາຕົວນັ້ນໄດ້ຫວາ? ໂອ້ ໂອ້ ມັນຫຼຸດລົງເລີຍ ຄູ່ລົງ ມັນບໍ່ລົງແລ້ວ ມັນປຽກ ມັນປຽກເນາະ. ເອົາລອງຜູ້ດຽວລອງເບິ່ງດູ ມັນປຽກແຮງນະ. ໂອ້ ຜູ້ດຽວເລີຍ ເພາະວ່າມັນປຽກແຮງ ຖ້າເຮົາເຮັດຄ່ອຍມັນກໍບໍ່ຢາກອອກ. ໂອ້ຍ ພີ່ນ້ອງເອີຍ. ໄດ້ກ້າມເດ້. ແມ່ນ. ຄືບັດນີ້ ຂອງແທ້ເດ້. ໃສ ສ່ວນຢູ່ໃສ? ເອົາແຕ່ໂຕປຽກຈ້ະ. ເອົາໂຕມັນແຫ້ງໆແຫຼະ. ເນາະ ຢູ່ນຳກັນ ຢູ່ຍາກສອງຄົນ. ມື້ນີ້ກໍມາກໍຖືກຈັງຫວະນ້ອງບອບບີ້ເພິ່ນ ພີ່ນ້ອງເອີຍເນາະ. ໂດຍເນາະ ສະບາຍດີເດີພີ່ນ້ອງເດີເນາະ. ມາກໍພໍດີເລີຍ ນ້ອງເພິ່ນມາກັບເຈົ້າບໍ່ນິວ? ໂດຍ ມານຳກັນເນາະ. ມານຳກັນ ກໍເລີຍມາ ແລ້ວກໍມາແວະເຮັດຢູທູບໃຫ້ນ້ອງເພິ່ນພ້ອມ ພີ່ນ້ອງເອີຍເນາະ. ແລ້ວກໍເຮັດໃຫ້ເພິ່ນກໍຕັ້ງແຕ່ມື້ກ່ອນໆພຸ້ນເນາະ ບໍ່ແມ່ນເປັນອາທິດແລ້ວມັ້ງນີ້ ໂດຍ ທີ່ເຮັດໃຫ້ໄປແລ້ວ ເພາະວ່ານ້ອງເພິ່ນຜ່ານສ້າງລາຍໄດ້ໄປແລ້ວກະຍັງຢືນຢັນຕົວຕົນ ພີ່ນ້ອງເອີຍເນາະ ຢືນຢັນຕົວຕົນຮັບພິນເນາະ. ມື້ນີ້ເຮັດໃຫ້ເພິ່ນແລ້ວແລ້ວ ພໍດີວ່າຖືກຈັງຫວະ ແລກໆກໍວ່ານ້ອງເພິ່ນຊິໄປຫາຢູ່ເຮືອນເນາະ ກໍເລີຍວ່າ ເອົ້າ ມາເອີ້ນຂ້ອຍກັບວ່າ ມາກໍຍັງດີໄດ໋ ຊຸມເຈົ້າມາພໍດີເລີຍ. ແລ້ວເລີຍ. ຫຶ? ແລ້ວເລີຍໃດ໋. ເອົາ ແລ້ວກໍວ່າແຕ່ມື້ວານ ບໍ່ ນີ້ໂຕນີ້ນະ ຂຽວບໍ່? ແມ່ນ. ອ້າວ ແລ້ວມັນໄດ້ໄວກໍແຮ່ງດີເລີຍເນາະ. ວ່າຢືນຢັນຕົວຕົນໄປເມື່ອກີ້ນີ້ຜ່ານແລ້ວ. ແມ່ນ. ອໍ ໂອເຄ ສະບາຍເນາະຂອງເຈົ້າເນາະ ຂອງຂ້ອຍ ໂອ້ ຍາກແທ້ ຄົນດວງດີເດ້ນີ້ເນາະ. ແລ້ວແລ້ວພີ່ນ້ອງເອີຍ ມີແຕ່ມັນສົ່ງພິນມາໃຫ້ຢ່າງດຽວບັດນີ້ ໂດຍ ເນາະ. ໂດຍ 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 ເນາະ ເພິ່ນເຮັດໃຫ້ທຸກຢ່າງເລີຍ ພໍ່ແມ່ພີ່ນ້ອງ ເຮັດໃຫ້ແບບທຸກຢ່າງເລີຍນະ. ສິດໃໝ່. ໂດຍ ແລກໆນ້ອງເພິ່ນກໍບໍ່ກ້າເຮັດພີ່ນ້ອງເອີຍ ແບບ ໂດຍ ແບບມື້ນັ້ນກໍເຮົາແບບວຽກກໍຫຼາຍແດ່ພີ່ນ້ອງເອີຍເນາະ ໃຫ້ນ້ອງເພິ່ນໂທມາເປີດແຊໜ້າຈໍເອົາ ນ້ອງເພິ່ນກໍເຮັດຕາມບອກເພິ່ນພີ່ນ້ອງເອີຍເນາະ ກໍຜ່ານເນາະ. ມັນກໍບໍ່ ໂດຍ ມັນກໍແບບສົມມຸດວ່າເຮົາເຂົ້າໃຈງ່າຍ ມັນກໍບໍ່ຍາກປານໃດພີ່ນ້ອງເອີຍເນາະ ກໍໄດ້ເນາະ. ອັນນີ້ມີ ນີ້ບໍ່ກ້າເລີຍຕອນນັ້ນ ບໍ່ຢາກເຮັດນະ ລໍອາຈານຢ່າງດຽວວ່າ ພວກຂ້ອຍຄືກັນນັ້ນແຫຼະ ວ່າໂລດວ່າ ລໍວ່າຊິໄປຫາແຫຼະ ແຕ່ພໍດີມື້ໜ້າເຮົາເປີດແຊໜ້າຈໍເຮົາກໍເລີຍເຮັດຕາມອາຈານບອກ. ມື້ນັ້ນອ້າຍໄປ ຈະໄປໃສ? ໄປອັນນັ້ນ ໄປທາດໂພນບໍ? ໄປພະທາດອີງຮັງເນາະ. ໂດຍ ພະທາດອີງຮັງ ພະທາດອີງຮັງ ພີ່ນ້ອງເອີຍເນາະ ກໍດີແລ້ວເນາະ ມັນຜ່ານແບບວ່າສ່ວນໃຫຍ່ນະເຮັດຢູທູບນະ ເລື່ອງທີ່ວ່າມັນຍາກນະ ການເຊື່ອມແອັດເຊນ ມັນຢາກຕິດແດງຫຼາຍ. ເຈົ້າຍັງຖືວ່າເຈົ້າໂຊກດີຢູ່ເນາະ ແຕ່ວ່າເວລາເຮົາສະໝັກໄປແລ້ວມັນກະຂຽວໃຫ້ຫັ້ນນະເນາະ. ບາງຄົນນີ້ກໍ ໂອ້ ປ່ຽນແອັດເຊນໃໝ່ກະລໍຖ້າເປັນເດືອນກໍມີພີ່ນ້ອງເອີຍເນາະ. ອັນນີ້ຖືວ່າແບບຄົນດວງດີພີ່ນ້ອງເອີຍເນາະ ດວງດີຢູ່ເນາະ. ນ້ອງນິວກໍດວງດີຄືກັນເນາະ ແບບວ່າບໍ່ໄດ້ຮັບພິນກໍຢືນຢັນຕົວຕົນເອົາຫັ້ນນະ. ອັນນີ້ກໍມີແຕ່ນ້ອງເຮັດ ສົມມຸດວ່າມັນສົ່ງມາວັນທີ ມື້ນີ້ວັນທີເທົ່າໃດລະ? ວັນທີ 12 ບໍ່ມື້ນີ້? ແມ່ນ ວັນທີ 12 ຄະແນນວ່າມັນສົ່ງມາວັນທີ 12 13 13 ສົມມຸດວ່າສົ່ງມາວັນທີ 13 13 ເດືອນໜ້າເຈົ້າກໍຂໍໄປອີກ. ໂດຍ ເພາະວ່າພິນຢູ່ລາວເຮົາກໍຮູ້ຢູ່ແລ້ວວ່າ ມັນບໍ່ຄ່ອຍຢາກມາປານໃດ ມັນມາກໍມາບໍ່ຮອດ. ໂດຍ ເນາະ ມັນຕົກຄ້າງ. ແມ່ນ ມັນຕົກຄ້າງ ຂອງບໍ່ໄດ້ກໍບໍ່ໄດ້. ແມ່ນ ຂອງນ້ອງນິວນີ້ກໍຢືນຢັນຕົວຕົນເອົານີ້ກໍໄດ້ພີ່ນ້ອງເອີຍເນາະ. 6 ເດືອນ 6 ເດືອນຍັງບໍ່ໄດ້ພິນ ຈົນທໍ້ແລ້ວເຈົ້າຂອງເພິ່ນນະ ຈົນວ່າຊິເລີກເຮັດແລ້ວເພິ່ນວ່າ. ພີ່ນ້ອງເອີຍເນາະ ກະໃຫ້ເຮັດໄປເລື້ອຍໆ ມີແຕ່ຂໍພິນໄປແບບຈົນໃຫ້ມັນຄົບຫັ້ນແຫຼະເນາະ. ໂດຍ ຄົບປະມານສາມຫາສີ່ເທື່ອນີ້ກໍຄືແບບເຮົາກໍຢືນຢັນຕົວຕົນເອົາ ມັນກໍມີວິທີຂອງມັນຢູ່ດອກເນາະ. ໂດຍ ບາງຄົນກໍທໍ້ແລ້ວກໍເລີກໄປກໍມີເດ້ ເຮັດຢູທູບກໍໄດ້ ມີຫຼາຍເດ້ເນາະ. ມີແຕ່ອອກເລື້ອຍຕິ. ແມ່ນໆໆ ມາເທື່ອລະວ່າເຊົາເດ້ຕິ. ແມ່ນ ເພາະວ່າເຮົາມາທາງນີ້ນະ ກໍຄ່ອນຂ້າງຊິເນາະ ຄ່າໃຊ້ຈ່າຍພີ່ນ້ອງເອີຍເນາະ ເຕີມນ້ຳເມືອກນ້ຳມັນນີ້ ໂອ້ຍ ບໍ່ໃຫ້ເວົ້າພີ່ນ້ອງເອີຍເນາະ. ໃຊ່ ແຕ່ເພິ່ນມານຳເຮົາແລ້ວ ເຮົາບໍ່ໄດ້ໃຫ້ເພິ່ນໃສ່ນ້ຳມັນນຳ. ກໍຄືຊ່ວງນີ້ກໍມີແຕ່ຖ່າຍຄລິບສະສົມຫຼຽນເນາະ. ໂດຍ ສະສົມຫຼຽນໃຫ້ມັນໄດ້ຫຼາຍໆຫັ້ນແຫຼະພີ່ນ້ອງເອີຍເນາະ. ແລະແບບເຮົາໄດ້ຮັບພິນແລ້ວ ເຮົາກະອັນນັ້ນ ກອກເອກະສານອີ່ຫຍັງ ເຮົາເຂົ້າໄປແລ້ວກະຄືຈົບ ໄດ້ເງິນ ໄດ້ເງິນ ມາລ້ຽງໝູນິວເດີ. ໂອ້ຍ ໄດ້ ແບບ ຄືແບບມີແຮງບັນດານໃຈແບບໃດ ຢາກເຮັດຄລິບນ້ອງເນາະ? ໂອ້ຍ ແບບ ທີ່ຈິງເຮົາຢາກມາແຕ່ດົນແລ້ວ ເຄີຍເວົ້າຫຍອກກັບແມ່ຕຽງປະມານ 2-3 ປີຫຼັງແລ້ວ. ຕອນແບບເຮົາກໍເຄຍວຽກ ຄືວຽກໃນເຮືອນກໍຫຼາຍຫັ້ນແຫຼະ ເຮົາມັກ ເຮົາຢາກມາແບບນີ້ຢູ່ແລ້ວເດ້ ແບບເຮົາຢາກໄປໃຫ້ເຫັນແບບ ຫຼາຍໆບ່ອນ ຄືແບບ ແບບບ່ອນອ້າຍໄປນະ ໂອ້ ແບບໂຄດຄັກເລີຍ ແບບວິວງາມ ໄປແຫຼະ ໂດຍ ອັນນີ້ເນາະ ໄປ ໄປ ຖ້າໄດ້ເງິນກ່ອນ ຕ້ອງມີຕົ້ນທຶນເນາະ ໄປແບບນັ້ນເນາະ ໄດ້ເງິນແລ້ວກໍໄປ ລຸຍ ລຸຍເນາະ ພີ່ນ້ອງເອີຍ ກັບບ່າວນິວນີ້ ໄປ ໄປ ໄປເນາະ ຕອນນີ້ກໍລໍກ່ອນ ລໍກ່ອນ ໄປຫາເບິ່ງແບບສະຖານທີ່ໃໝ່ໆເນາະ ແມ່ນ ແບບວ່າເຮົາ ຈາກທີ່ເຮົາບໍ່ເຄີຍໄປ ພຸ້ນແຫຼະ ໂດຍ ຫານອນປ່າຂຶ້ນພູແຫຼະ ມັກໄດ໋ ເຮົາມັກແບບນັ້ນ ໄປ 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 ໄປແບບ ໄປແບບເຫັນ ໄດ້ເຫັນນັ້ນເຫັນນີ້ເນາະ ແບບເຮົາຢູ່ແຕ່ຈຸດເກົ່າໆ ກໍເຫັນແຕ່ຈຸດເກົ່າໆ ພີ່ນ້ອງເອີຍເນາະ ກະແນມເຮົາອອກໄປອັນສູ່ໂລກພາຍນອກ ເຮົາກໍເຫັນຫຼາຍສິ່ງຫຼາຍຢ່າງ ພີ່ນ້ອງເອີຍເນາະ ຄືຂ້ອຍແຕ່ກີ້ກະ ຂ້ອຍກະເຮັດແຕ່ຢູ່ແຖວໃນໝູ່ບ້ານຊື່ໆເດ້ ຂ້ອຍບໍ່ເຄີຍວ່າໄປເມືອງເຊໂປນ ຂ້ອຍກໍບໍ່ເຄີຍໄປ ຂ້ອຍກໍບໍ່ຈັກຄືກັນ ວ່າແບບ ໂອ້ ມັນເປັນແບບໃດຫັ້ນນະ ຂະໜາດວ່າຢູ່ ບໍ່ໄດ້ໄປເລີຍຕິ ແມ່ນ ຂະໜາດວ່າຢູ່ໃນປະເທດໂຕເອງນີ້ຍັງບໍ່ໄດ້ທົ່ວເດ້ພີ່ນ້ອງ ໄປກໍໄດ້ເນາະ ເມືອງເຊໂປນນີ້ ໂອ້ຍ ຈັກເປັນແບບໃດແຕ່ກີ້ຫັ້ນນະ ບໍ່ໄດ້ຄິດເລີຍວ່າຊິໄດ້ໄປເມືອງເຊໂປນເນາະ ແຕ່ວ່າຄຸມື້ນີ້ກໍຄືແບບສ່ຳບ້ານເຈົ້າຂອງແຫຼະ ໄປອີ່ຫຼີເດ້ ສ່ຳວ່າຢູ່ເຊໂປນຫຼາຍກວ່າບ້ານໂຕເອງ ແມ່ນ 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 ອໍ ໄປແບບ ອໍ ໄປຢູ່ນີ້ອາທິດສອງອາທິດຢູ່ພຸ້ນນະພີ່ນ້ອງເນາະ ມາບ້ານນີ້ມີຢູ່ປະມານມື້ສອງມື້ ສອງສາມມື້ເນາະ ແມ່ນ ສອງສາມມື້ແລ້ວກໍໄປອີກພີ່ນ້ອງເນາະ ເດືອນໜຶ່ງຢູ່ບ້ານບໍ່ເກີນ 10 ມື້ນະ ແມ່ນໆ ປະມານນັ້ນນ້ອງນິວເອີຍເນາະ ໂດຍ ໄປພຸ້ນກໍຄືທີ່ຮູ້ແຫຼະ ເຮົາກໍທີມງານເຮົາກໍຢູ່ພຸ້ນເນາະ ແມ່ນ ແບບວ່າໄປເຮັດເຮືອນເຮັດຊານກໍຢູ່ພຸ້ນ ໄປມາແລ້ວມັນຊິ ແມ່ນ ເອົາລົດຈັກອີກນີ້ ແມ່ນ ເມື່ອຍ ໂອ້ ໄປແລ້ວກໍຕ້ອງຢູ່ ປະມານຈັກຮ້ອຍຫຼັກໄປ ຂຶ້ນໄປ 200 ກວ່າ ລະດັບ 200 ປາຍເນາະ 200 ປາຍ ພີ່ນ້ອງ ເກືອບພຸ້ນແຫຼະເນາະ ເກືອບຊາຍແດນອ້າຍຢູ່ນະ ຄັກອີ່ຫຼີ ແບບ ໂອ້ຍ ເຫັນວິວລາວໄປ ເມື່ອວານນີ້ໄປເມືອງນອງ ເມື່ອວານນີ້ນະ ໂດຍ ໄປເມືອງນອງ ໄປອັນກັບບ່າວຊຽງເພິ່ນ ໄປແຈກອັນຖົງຍັງຊີບ ໂອ້ ໄປແຖວນັ້ນ ໂອ້ ງາມອີ່ຫຼີແຖວນັ້ນກໍໄດ້ ໂອ້ ຄັກອີ່ຫຼີ ກໍບໍ່ໄດ້ໄປປະມານເກືອບ 2 ປີປາຍແລ້ວ ຈະໄປເມືອງນອງ ຫາກໍໄປເມື່ອວານນີ້ແຫຼະ ຫົນທາງເດ້ອາຈານເປັນຈັ່ງໃດ? ງາມ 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 ງາມບໍ່? ໂອເຄຢູ່ ໂອເຄຢູ່ ບໍ່ຍາກ ບໍ່ຍາກ ຄະແນມເຮົາໄປຕາມທາງນີ້ບໍ່ຍາກ ກໍເຂົ້າໝູ່ບ້ານ ມັນກໍຊ່ວງນີ້ກໍບໍ່ປານໃດດອກ ມັນ ເຂົາເຈົ້າເລີ່ມແປງເລີ່ມຫຍັງແລ້ວ ເພາະວ່າເຂົາເຈົ້າແກ່ມັນເດ້ ສະບາຍຢູ່ ໄປໄດ້ສະດວກສະບາຍຍາມນີ້ນະ ລົດນ້ອງນິວນັ້ນ ໂອ້ຍ ສະບາຍ ບໍ່ເປັນຫຍັງ ມີແຕ່ນ້ຳມັນເຈົ້າແຫຼະເນາະ ຕ້ອງເຕີມນ້ຳມັນ ຕ້ອງເຕີມນ້ຳມັນຫຼາຍໆ ໄປຮອດກີ້ນີ້ນະ ໄປເຊໂປນ ອ້ອມໄປອັນລາວໃຕ້ເບິດ 3 ລ້ານກວ່າ ເຈົ້າໃດ ໂອ້ ນ້ຳມັນຢ່າງດຽວເດ້ ນ້ຳມັນຢ່າງດຽວ ຖືວ່າແບບສຸດໆໄດ້ເນາະ ໂດຍ ພີ່ນ້ອງເອີຍເນາະ ຂອງບ່າວຕຽນີ້ຄືຊິບໍ່ເບິດຫຼາຍປານໃດນັ້ນ ເລື່ອງນ້ຳມັນນະ ເບິດ 2 ລ້ານປາຍໆ ປະມານນັ້ນແຫຼະ ພີ່ນ້ອງເອີຍເນາະ ເພາະວ່າລົດລາວຈັກນ້ອຍເດ້ເນາະ ຂອງເຈົ້າພັດ ໂອ້ຍ ຈັກໃຫຍ່ຮອບສູງ ປືນພູອີກ ໂອ້ຍ ບໍ່ໃຫ້ເວົ້າແຫຼະເນາະ ເອົາ ຈັ່ງໃດກໍເນາະ ສູ້ໆຕໍ່ໄປເດີນ້ອງເດີເນາະ ໂດຍ ກໍຝາກ FC ໄປຕິດຕາມຊ່ອງນ້ອງເພິ່ນເດີ ພີ່ນ້ອງເດີ ໂດຍ ເນາະ FC ກໍຄືຊິເປັນ FC ດຽວກັນນັ້ນແຫຼະ ຄືຊິຮູ້ຢູ່ດອກ ພີ່ນ້ອງເອີຍເນາະ ໂດຍ ເພາະວ່າມາສາຍນີ້ກໍ ເພິ່ນກໍຕິດຕາມມາຈາກເນາະ ມັນບໍ່ວ່າຊິເປັນຊ່ອງນ້ອງນິວ ຊ່ອງບ່າວລີເນາະ ຫຼາຍໆຄົນຫັ້ນແຫຼະ ພີ່ນ້ອງເອີຍເນາະ ທີມງານເນາະ ເພິ່ນຄືຊິຮູ້ຈັກດີຢູ່ດອກ ພີ່ນ້ອງເອີຍເນາະ ກໍມີແຕ່ຝາກ FC ໃໝ່ຫັ້ນແຫຼະ ພີ່ນ້ອງເອີຍເນາະ ໄປເປັນກຳລັງໃຈໃຫ້ນ້ອງເພິ່ນເນາະ ທາງເຮົາກໍຄືເກົ່າຄືເດີມແຫຼະ ພີ່ນ້ອງ ຝາກເປັນກຳລັງໃຈຄືເກົ່າ ໄປວັນນີ້ເນາະ ດຽວ ໂດຍ ເຂົ້າໄປເບິ່ງກ່ອນເດີນ້ອງເດີເນາະ ໂດຍ ໄປນ້ອງນິວໄປ ພີ່ນ້ອງເອີຍເນາະ ເຮົາກໍບໍ່ໄດ້ມາ ໂອ້ ຕັ້ງແຕ່ດົນເຕີບແລ້ວໄດ໋ ພີ່ນ້ອງເອີຍເນາະ ໂດຍ ສະບາຍດີເດີ ສາວສຸກ ນີ້ ພີ່ນ້ອງເອີຍເນາະ ພໍ່ຊ່າງເນາະ ໂດຍ ສະບາຍດີເດີພໍ່ເດີ ຂ້າງໃນ ໂອ້ ຫ້ອງນີ້ ຫ້ອງນີ້ແລ້ວແລ້ວເນາະ ໂອ້ ພີ່ນ້ອງເອີຍເນາະ ສາຍຟ້າໄປໃສແລ້ວບັດນີ້ ໂອ້ ແມ່ນິວ ລູກພີ່ ເລິກແທ້ລູກພີ່ນີ້ນະ ເນາະ ໂອ້ຍເນາະ ດຽວເບິ່ງ ໂອ້ ເດີ ແນມເບິ່ງເຮົາອີກ ຊື່ບຸນມີຫວາ ທ້າວບຸນມີ ທ້າວບຸນມີ ແມ່ນ ໂອ້ ຄັກເນາະ ອໍ ທາສີເຂົ້າໄປນີ້ຄັກຂຶ້ນມາແລ້ວນີ້ ນ້ອງນິວເນາະ ກະໂຫຼກໍມີເດ້ຈ້າ ໃສກະໂຫຼຢູ່ໃສ ສີຫຍັງກະໂຫຼນະ ໂອ້ ສີນີ້ເນາະ ສີໄຮໂຊໄດ໋ ໂອ້ ສີໄຮໂຊດີເລີຍ ງາມໆໆ ສີນີ້ກໍໄດ້ເນາະ ໃນການຢູ່ ພີ່ນ້ອງເອີຍ ແມ່ນ ມັນສົກກະປົກຍາກຕອນນີ້. ແມ່ນໆໆ ໃຊ່ ຄັນວ່າສີຂາວນະພີ່ນ້ອງເອີຍເນາະ ແບບວ່າເຮົາບໍ່ດູແລລີຮ້ອນນະ ມັນເວລາຂີ້ຝຸ່ນຂີ້ຫຍັງມັນເຂົ້າມານະ ໂອ້ຍ ພີ່ນ້ອງ ແບບມັນເປື້ອນງ່າຍ ແບບນີ້ນີ້ໄຄພີ່ນ້ອງເອີຍເນາະ ເພາະວ່ານ້ອງສາຍຟ້າກັບນ້ອງບຸນທະວີກໍຮູ້ຢູ່ແລ້ວ ເດັກນ້ອຍເນາະ ມື້ສອງສາມມື້ກວາດເທື່ອໜຶ່ງກໍບໍ່ເປັນຫຍັງພີ່ນ້ອງເອີຍເນາະ ອັນນີ້ນະ ງາມໆໆ ພີ່ນ້ອງເອີຍ. ລາຍນ້ຳບໍ່? ລາຍ ອັນນີ້ເຂົາເຈົ້າຮ້ອງລາຍຫຍັງເນາະ? ລາຍນ້ຳບໍ່? ຈັ່ງວ່າລາຍຫີນອ່ອນ ເນາະ ຫີນອ່ອນນີ້ເນາະ. ແມ່ນ. ງາມຢູ່ພີ່ນ້ອງເອີຍເນາະ. ທາງແມ່ຮັກເຮົານີ້ແຫຼະເພິ່ນ ໂອ້ ສອງຫ້ອງ 40 ຄູນ 40 ເຊັນ. ໜ້າກວ້າງມັນ. ໂອ້ ຄັກຢູ່ ຄັກຢູ່ ໄດ້ການ ໄດ້ການພີ່ນ້ອງເອີຍເນາະ. ຕອນນີ້ສະແດງວ່າບ້ານນ້ອງເພິ່ນນີ້ເກືອບໄດ້ຄົບແລ້ວໄດ໋ນີ້ເນາະ ນິວເນາະ. ຄັບ ກະໂລນີ້ໄດ້ແຕ່ສອງຫ້ອງເດ້ອາຈານ. ຫ້ອງນັ້ນກັບຫ້ອງນີ້. ກະໂລໄດ້ຫ້ອງນັ້ນກັບຫ້ອງນີ້. ໂດຍ ແຕ່ວ່າຫ້ອງນີ້ຍັງບໍ່? ຍັງ. ພື້ນກໍຍັງເນາະ. ໂດຍ. ລາວໂບກໄດ້ຈັກມື້ແຫຼະນິວ? ໂອ້ ຫຼາຍມື້ເດ້. ຕັ້ງແຕ່ອ້າຍໄປກະເຈັດມື້ນີ້ນີ້ ລົງມາມື້ທີເຈັດ. ຫົກມື້ ຈະໄປລະບອກແລ້ວ. ຍັງ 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 ໃນໝ່ອງນີ້ກໍຍັງບໍ່ໄດ້ກໍ່ຕອນອ້າຍໄປນະ. ໂອ້ ໃນໝ່ອງນີ້ນະ ປະມານຫ້າມື້ເນາະ. ແມ່ນ. ໂອ້ ບໍ່ ບໍ່ຊ່າງ ຫ້າມື້ໄດ້ແລ້ວບໍ່ພໍ່? ແມ່ນ ມື້ທີຫ້າມື້ນີ້. ໂອ້ ເພາະວ່າ ອັນນີ້ເດ້. ມື້ວານນີ້ກັບມື້ຊືນ. ມື້ນັ້ນບໍ່? ແມ່ນ. ໄວເດ້ຂ້າງນອກ. ໄວ ໄວຢູ່ພີ່ນ້ອງເອີຍເນາະ. ບັດຂ້ອຍໄປເໜືອກັບມາອີກຮອບໜຶ່ງນີ້ ແລ້ວເລີຍ ແລ້ວເລີຍບາດນີ້ເນາະ. ໂອ້ຍ ໄອ້ບີພຸ້ນ ຂຶ້ນຢູ່ແລ້ວບາດນີ້ ສະເຫຼີມສະຫຼອງແລ້ວປີໃໝ່ພໍດີແລ້ວເນາະ. ໂດຍ. ເພາະວ່າເດືອນນີ້ກໍເດືອນສຸດທ້າຍແລ້ວພີ່ນ້ອງເອີຍເນາະ. ເພາະວ່າເດືອນ 30 ບໍ່? ແມ່ນ 31 31 ເນາະ. ເດືອນນີ້ມີ 31 ເດືອນນີ້ເນາະ. ໂອ້ ແປັບດຽວນີ້ຊິສິ້ນປີແລ້ວເນາະ. ໂອ້ຍ ພີ່ນ້ອງເອີຍເນາະ. ໂອ້ ມີກໍ່ປູນນີ້ຈ້າ. ໂອ້ ແບບນີ້ເລີຍເນາະ. ມັນຈະລະອຽດບໍ່ພໍ່? ຄັກ ໃຊ້ແບບ ເອົາແບບຕີເອົາເນາະ. ຕີປູນ ເວລາເຮົາສາບມັນຍັງ ມັນຈັ່ງຕິດດີພີ່ນ້ອງເອີຍ. ໂອ້ ຄັກໆໆໆ. ບຸນທະວີກໍໂບກເປັນບໍ່? ລູກມືໄດ້ນີ້ເນາະ. ເປັນຢູ່ບໍ່ບຸນທະວີ? ຢູ່ກັບພໍ່ຊ່າງຫຼາຍນີ້ກໍເປັນແຫຼະເນາະ. ໄດ້ອາຊີບພ້ອມແຫຼະພີ່ນ້ອງເອີຍເນາະ. ຄັນວ່າເອົາການເອົາງານໄດ້ເນາະ. ຂະໜາດເມຍລາວນີ້ຍັງເປັນເລີຍເນາະ ເວລາປະສົມປອກປະສົມປູນນະພີ່ນ້ອງເອີຍ. ສາວສຸກເນາະ ຄືຊິສະບາຍເຕີບແລ້ວໃນເຮືອນມື້ນີ້ເນາະ ມີນ້ຳໃຊ້ເນາະ. ແຕ່ເກົ່າບໍ່ມີນ້ຳ ໄປຢູ່ໃສເຈົ້າ? ໄປເອົານ້ຳຢູ່ໃສ? ນຳທາງນີ້ແຫຼະ ນ້ຳກິນນ້ຳໃຊ້. ຕອນນີ້ຊຸມເຈົ້າກິນນ້ຳຢູ່ໃສ? ນ້ຳເຈາະໃໝ່ນີ້ບໍ່? ບໍ່. ຊື້ນ້ຳອະນາໄມບໍ່? ເອົານ້ຳສ້າງຄືເກົ່າ? ນ້ຳສ້າງຄືເກົ່າ. ນ້ຳໃຊ້ແລ້ວ. ມື້ໃດເມືອເຮືອນ? ບໍ່ຈັກ. ຍັງບໍ່ຈັກ. ແລ້ວເຮືອນ ແລ້ວເຮືອນພຸ້ນ. ໂອ້ ກະວ່າຈັກມື້ນີ້ພໍ່ ອັນຊິສາບແລ້ວນີ້? ຫຼາຍເຕີບຢູ່ເດ້ເນາະ. ເພາະວ່າມັນຍັງທາງໃນ ມັນລຽບເສົາ ທາງນອກຊິໄວ. ເພາະວ່າເຮົາຕ້ອງຈັບຫຼ່ຽມເດ້ຂ້າງໃນເນາະ. ຍັງເດ້ນີ້ນະ. ນີ້ຫຼ່ຽມນີ້ພີ່ນ້ອງເອີຍເນາະ ຕ້ອງອັນນັ້ນ. ເບິ່ງຕົວຈິງກ່ອນ ເບິ່ງຕົວຈິງກ່ອນເນາະ. ກໍຄ່ອຍເປັນຄ່ອຍໄປແຫຼະເນາະ ກໍອັນນັ້ນພີ່ນ້ອງເອີຍເນາະ. ນີ້ມາສາບຫ້ອງຂ້າງໃນແລ້ວບາດນີ້ເນາະ. ໃສ ເອົາຫຍັງ ເອົາຫຍັງຊິເອົາໃຫ້ນີ້? ອັນນີ້ ກະບະ ກະບະ ກະບະບໍ່? ໂອ້ຍ ຂັບເລີຍເດ້ກະບະນີ້ເນາະ. ສອງອັນເລີຍ. ເອົ້າ ໃຊ່ລະ ຄົນງານເຮົາ ຄົນງານໄປແລ້ວ ຄົນງານເຈົ້ານະ. ຄົນງານສຸກນີ້ບໍ່? ຄົນງານເພິ່ນໃດ? ງານສຸກແລ້ວ ວັດຢູ່. ພໍສາບພໍຫຍັງອັນນັ້ນເຂົ້າໄປແລ້ວມັນກໍງາມເຮືອນເນາະ ແບບຄືຄົນນັ້ນແຫຼະ. ຄັນວ່າແຕ່ງກໍງາມ ຄັນວ່າບໍ່ແຕ່ງກໍຂີ້ຮ້າຍ. ຄົນດຳໆ ຄັນວ່າໂບກກໍງາມຈ້ະ. ແມ່ນ. ແຕ່ວ່າບໍ່ໂບກກໍບໍ່ງາມ. ຕ້ອງຫາແນວມາໂບກເນາະ. ແມ່ນ ຫ້ອງຂອງຫ້ອງພື້ນໄປແລ້ວ ຫ້ອງຂອງຫ້ອງພື້ນ. ແຕ່ງກໍງາມພີ່ນ້ອງ ຄົນແບບຂີ້ລາຍ ແບບ ເອົາແມ່ ແມ່ສຸກນີ້ເພິ່ນໄປຮອງພື້ນໃໝ່. ວ້າຍ ດັງກະໂມຊັກ ຄິ້ວກະໂດງ ບໍ່ແມ່ນເນາະ. ສີເດ້ຊະນ້ອງ? ສີກະຍັງ. ສີຍັງບໍ່? ໂດຍ. ເອົາ ໄປ ອອກມາຂ້າງນອກນີ້ເຮົາບັດນີ້. ໂອ້ໂທ້ ມື້ນີ້ອາກາດຄ່ອນຂ້າງຊິຮ້ອນຢູ່ພີ່ນ້ອງເອີຍເນາະ. ອອກມາຂ້າງນອກ ເພາະວ່າເຮືອນນ້ອງເພິ່ນກໍຄ່ອນຂ້າງຊິສູງຢູ່ເນາະ ເວລາສາບເວລາຫຍັງກໍໃຊ້ເວລາເຕີບໜຶ່ງແຫຼະພີ່ນ້ອງເອີຍ. ເວລາກໍ່ໄປແລ້ວກໍຄືວ່າໃຫຍ່ເນາະ ເຮືອນກໍໄດ້ເນາະ. ແມ່ນ ຕອນນັ້ນເຫັນອັນແຕ່ເສົາຄືວ່ານ້ອຍໆ. ແມ່ນ ຕອນວ່າເຮົາເຫັນແຕ່ເສົາຄືວ່າບໍ່ໄດ້ໃຫຍ່ພີ່ນ້ອງເນາະ ພໍກໍ່ແລ້ວເບິດວ່າມາເບິ່ງວ່າ ປ້າ ຢູ່ກັນເປັນເທົ່າໃດຄົນຍັງບໍ່ເຕັມເນາະ. ໂດຍ. ໃຫຍ່ເດ້ພີ່ນ້ອງເອີຍ. ໄດ້ການຢູ່ ໄດ້ການຢູ່ ງາມໆ ພີ່ນ້ອງ. ບັດແລ້ວເບິດນີ້ ທາຊຸງທາສີນີ້ກໍ ໂອ້ ແນມມາແຕ່ໄກນີ້ກໍເດັ່ນແຫຼະພີ່ນ້ອງເອີຍເນາະ. ທາສີເທົາຄືແບບມັນໄມ້ນີ້ງາມນີ້ ເນາະ. ນີ້ເທົານີ້ ເທົາແລມໂບບໍ່? ແມ່ນໆ ເທົາແລມໂບ ຮ້າຍກວ່າລົດ ຮ້າຍກວ່າລົດ. ຊະ ໂອເຄຊະພີ່ນ້ອງເອີຍເນາະ ຕອນນີ້ກະເນາະ ມານີ້ແຫຼະ ອັບເດດເຮືອນນ້ອງສາຍຟ້າເພິ່ນພີ່ນ້ອງເອີຍເນາະ ກະຊິໄດ້ເດີນທາງກັບແຫຼະເນາະ. ເດີນທາງກັບປານ້ອງນິວກ່ອນພີ່ນ້ອງເອີຍ ເພື່ອຊິ ແມ່ນແຫຼະ ເພື່ອຊິຮອດບ້ານກະໄກເຕີບເດ້ເນາະ ປະມານ ແຕ່ຫົນທາງບ້ານຈະແປງແລ້ວບໍ່? ຫົນທາງເລກ 13 ນະ. ແມ່ນ. ບໍ່ແຫຼະ ຕອນນີ້ກໍ 3 ໂມງປາຍ ກໍຮອດບ້ານກໍປະມານ 5 ໂມງພຸ້ນແຫຼະພີ່ນ້ອງເອີຍເນາະ. ໂດຍ. 5 ໂມງ ກໍພໍດີແຫຼະເນາະ ມັນກໍບໍ່ໄດ້ຄ່ຳປານໃດພີ່ນ້ອງເອີຍ. ຈັກມື້ເຂົ້າໄປບ້ານນາແພກເນາະ. ໂດຍ. ເຂດໃໝ່ເປັນຈັ່ງໃດ? ໄປ ເປັນຈັ່ງໃດເຂດໃໝ່? ເອົາເສື້ອຜ້າໄປແຈກໄປ. ໄປຕິ? ໄປບໍ່? ໄປ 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 ໄປ. ດຽວນັດກັນເນາະ. ໄປ ອອກຈັກໂມງ? ຈັງຫວະ ຈະໄປ ແລ້ວແຕ່ ດຽວຫຼັງໄມ. ໄດ້ ໄດ້ ໄດ້. ບ່າວຍາວໄປໃສຊະ? ບ່າວຍາວເປັນໄຂ້ມື້ນີ້. ອໍ ເພິ່ນເປັນໄຂ້ບໍ່? ໂດຍ. ເພິ່ນບໍ່ໄດ້ມານຳເນາະ. ຄິດວ່າບ່າວຍາວເພິ່ນຕິດວຽກໄປທາງອື່ນຊະດອກເນາະ. ໂດຍ. ໄກບໍ່ຊະ ໝູ່ບ້ານອັນນ້ອງເດັກກຳພ້າອີ່ຫຍັງນະ ທີ່ວ່າໄປຖ່າຍນະ? ນາແພກນີ້ບໍ່? ເຂົ້າໄປກໍເລິກເຕີບຈ້ະ ໃນປ່າເດ້ ໃນດົງໃນດອນເດ້. ໂອ້ ເຂົາເຈົ້າອາໄສຢູ່ໃນປ່າບໍ່? ແມ່ນ. ນ້ຳເຮືອນ. ໄປຊະພີ່ນ້ອງເອີຍເນາະ ອຳລາພາຈາກແລ້ວເນາະ. ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ສູ່ຄົນເດີພີ່ນ້ອງເດີເນາະ. ຝາກກົດໄລກົດແຊໃຫ້ເດີພີ່ນ້ອງເນາະ. ເອົາ ສຳລັບຄລິບນີ້ເຮົາກັບນ້ອງນິວຂໍຕົວແລ້ວພີ່ນ້ອງ. ໂດຍ ສະບາຍດີພີ່ນ້ອງ ພໍ້ກັນໃໝ່ເນາະ. ໂດຍ. ສະບາຍດີ.